ດີລູກຄ້າເນາະ ປີເນາະ ມື້ນີ້ຈະມີຂອງໃໝ່ມາເນາະ ແນະນຳໃຫ້ລູກຄ້າເນາະ ມັກ PCB ເຮົາເນາະ. ສ່ວນທີ່ອ້າຍນ້ອງໄດ້ເຫັນນີ້ກໍປົກກະຕິເນາະ ມັນຈະມີຕັກຕິໂກ້ K2 ແຟັກເຕີເນາະ ກັບ C2 ເດີ ກັບຕອນນີ້ຈັ່ງມີຂອງໃໝ່ໆມາ ຄືແບບວ່າຖັງດຸດຳດ້ານນີ້ເນາະ ບໍ່ແມ່ນເນາະ ຖັງຄາບອນດຳດ້ານນີ້ເນາະ. ມື້ນັ້ນນ້ອງກໍລົງຄລິບແລ້ວ ແຕ່ວ່າຍັງບໍ່ໄດ້ບອກວ່າບິກທີທຳໄມມັນແພງກວ່າລຸ້ນດຳເລື່ອນນີ້ເນາະ ຄືມັນຍັງແພງກວ່າ ຄືຕົວນີ້ມັນຈັ່ງສູບລົມເຂົ້າໄດ້ຫຼາຍກວ່າເນາະ ໃຫ້ຮັບປະກັນໃຫ້ລູກຄ້າແບບວ່າໄປຫຼິ້ນມັນບໍ່ຕ້ອງອັນຕະລາຍເນາະ. ຄືຕົວນີ້ມັນຈັ່ງບໍ່ເປັນລະວົງລະເບີດ ມັນຈັ່ງດີກວ່າເນາະ ສູບລົມໄດ້ຫຼາຍກວ່າເນາະ. ຕົວນີ້ມັນໄປສາຍກໍໄດ້ ແຕ່ວ່າມັນສູບລົມກໍໄດ້ແຄ່ 24 25 30 ເນາະ ຕົວນີ້ກໍສູບໄດ້ 44 ເລີຍເນາະ 40 ໂລເລີຍເນາະ. ນີ້ສະເພາະຕົວນີ້ເນາະ ມັນຈັ່ງດີກວ່າເນາະ. ຕົວນີ້ມັນເປັນຖັງຂອງອາເຊວເນາະ ແຕ່ວ່າຕົວນີ້ເປັນຂອງຈີນເດີ ຕົວນີ້ຂອງອາເຊວມັນຈັ່ງດີກວ່າເນາະ ດີກວ່າ ມັນກໍແພງກວ່າເນາະ. ໃຜມັກກໍແຊັດເຂົ້າມາເອົານີ້ເລີຍ. ປົກກະຕິກໍຄືກັນເນາະ ຖ້າລູກຄ້າຈະເອົາລຸ້ນໃດກໍແຊັດເຂົ້າມາເບີແອັບຂອງນ້ອງເນາະ ຈັ່ງປະກອບທີ່ຕາມໃຈລູກຄ້າເນາະ. ຈະເອົາຖ່າຍນ້ອຍຖ່າຍໃຫຍ່ເນາະ ຈະເອົາເລົາສັ້ນເລົາຍາວເນາະ ຈະເອົາກ້ອງທຳມະດາ ກ້ອງແທ້ເນາະ ກ້ອງລິໂກ້ ກ້ອງແມັກກູນ ກ້ອງເບດເອເນາະ ໂວເຕັກເນາະ ມີໝົດເດີ. ຖ້າຢາກຊື້ສ່ວນຊຸດລົດນີ້ກໍມີເນາະ C2 ເອົາທັງປືນຄົບຊຸດກໍມີເດີ ສູບກໍເປັນສູບໃຫຍ່ເດີ ລູກປືນແຖມໜຶ່ງກັບ ມີຮັບປະກັນ. ນີ້ມີວາວບລັອກທູ ວາວແຕ່ງ ວາວແປດແຫວນກໍມີ ວາວອັບເດດ 16 ແຫວນກໍມີເນາະ ແປດແຫວນອັບເດດເປັນແຫວນໂມ VR ກໍໄດ້ເດີ. ອັນນີ້ມື້ນີ້ຈະມີມາໃໝ່ຄືເລົານີ້ເນາະ ຊຸບເປີເຮວວີນະ ນີ້ ຊຸບເປີເຮວວີ ນີ້ຂອງແທ້ເລີຍເນາະ. ຫຼາຍລູກຄ້າຖາມຫາທີ່ເລົາຊຸບເປີເຮວວີນະ ຕອນນີ້ເຮົາມາໄດ້ແລ້ວເດີ. ກຽວຂ້າງໃນມັນຈະຢູ່ທີ່ຫ້າກຽວເນາະ. ມັນຈະຢູ່ທີ່ຫ້າກຽວ. ຖ້າລູກຄ້າໃດຢາກສົນໃຈແບບໃດກໍແຊັດເຂົ້າມາຫາເດີ. ໂອເຄ ຂອບໃຈເນາະ.